ສະບາຍດີທຸກທ່ານເນາະ ສະບາຍດີທ່ານຜູ້ຊົມທຸກທ່ານທີ່ເຂົ້າມາຕິດຕາມຮັບຊົມຊ່ອງເຮົາໂດຍດີຕະຫຼອດມາ. ມື້ນີ້ເຮົາຂຶ້ນມາທັກທາຍກັບບັນຍາກາດພາບມຸມສູງເນາະ ຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນທຸກຄົນ. ມາເບິ່ງພາບມຸມສູງໃນມື້ນີ້ເນາະ ມື້ນີ້ເປັນວັນທີ 28 ເດືອນ 4 2025 ແລ້ວທຸກຄົນເນາະ. ອີກຈັກມື້ກໍໝົດເດືອນລະ ເດືອນ 5 ກຳລັງຈະເຂົ້າມາລະເນາະ. ດຽວມາເບິ່ງອັບເດດເບິ່ງພາບມຸມສູງຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົານີ້ຈະເປັນຈັ່ງໃດໃນມື້ນີ້ເນາະ. ເພິ່ນ ລາວເຮົານີ້ກຳລັງຈະອອກຈາກປະເທດດ້ອຍພັດທະນາແລ້ວເນາະ ຕາມທີ່ທາງນາຍເພິ່ນໄດ້ລົງຂ່າວລົງຫຍັງ ປຶກສາຫາລືເນາະ ບໍ່ແມ່ນອອກທຸກຄົນເນາະ ເພິ່ນປຶກສາຫາລືວ່າຊິອອກຈາກປະເທດດ້ອຍພັດທະນາໃນປີ 2026 ບໍ ແມ່ນຫຍັງປະມານນີ້ແຫຼະ ທ້າຍປີ ຫຼືວ່າຕົ້ນປີ ກາງປີ ແມ່ນຫຍັງກໍວ່າກັນໄປເນາະ. ເພິ່ນມີອອກ ເຮົາເຫັນອອກສື່ທາງການ ເພິ່ນກໍໄດ້ເປີດກອງປະຊຸມແບບນັ້ນເນາະ ແຕ່ວ່າລໍຕິດຕາມຮັບຊົມຕໍ່ໄປວ່າເພິ່ນຈະອອກ ມັນຈະເປັນຈັ່ງໃດ ແມ່ນຫຍັງປະມານນີ້ນະທຸກຄົນເນາະ. ເພາະວ່າບ້ານເຮົາ ບ້ານນະຄອນຫຼວງວຽງຈັນເຮົາ ຫຼືວ່າຂອບເຂດທົ່ວປະເທດ ກໍຄືບັນດາທ່ານໄດ້ຮູ້ໄດ້ເຫັນນຳແລ້ວເນາະ ຂ່າວທາງຫຍັງຕ່າງໆ ຫຼາຍຄົນກໍໜ້າຈະຮູ້ເນາະ. ອັນນີ້ເຮົາກໍຮູ້ຂ່າວແລ້ວ ເຮົາກໍມາພາດມາເວົ້າໃຫ້ບັນດາທ່ານໄດ້ເບິ່ງໄດ້ຊົມໄດ້ຮູ້ເນາະ. ຖ້າອອກກໍດີແບບໃດແບບໃດເນາະ ຖ້າທ່ານໃດມີຄວາມຮູ້ແບບໃດກໍສາມາດຄອມເມັນເນາະທຸກຄົນເນາະ ສະແດງຄວາມຄິດເຫັນແລກປ່ຽນ ຖອດຖອນຄວາມຮູ້ນຳດຽວໃນໃຕ້ຄລິບວິດີໂອນີ້ເນາະ ເພື່ອເປັນຄວາມຮູ້ໃຫ້ແກ່ຜູ້ທີ່ເຂົ້າມາຕິດຕາມຮັບຊົມທຸກຄົນ. ນີ້ເຮົາຂຶ້ນມານີ້ເປັນ ຕອນນີ້ປະມານ 10 ໂມງເນາະ 9 ໂມງປາຍ 10 ໂມງຫຍັງນີ້ແຫຼະ. ໂຮງແຮມເຂົາເຈົ້າຢູ່ເຂດນີ້ຫຼາຍເນາະ ເຂດນັກລົງທຶນເຂົ້າມາລົງທຶນ ໂຮງແຮມທີ່ນີ້ແລ້ວຫຼາຍເລີຍຕິ ໄດ້ແບບນີ້ລະ ໂຄງສ້າງຮຽບຮ້ອຍລະ ເລີ່ມກໍ່ເລີ່ມຫຍັງລະ ປັບປຸງຕົບແຕ່ງພາຍໃນລະ. ອັນນີ້ເປັນຂອງນັກລົງທຶນຈາກ ສປ ຈີນເນາະ ທີ່ເພິ່ນເຂົ້າມາເຮັດ. ຖັດໄປຫັ້ນກໍມີຕຶກໜຶ່ງເນາະ ຕົວນີ້ກໍຕຶກໜຶ່ງ ຕົວນີ້ກໍຕຶກໜຶ່ງ ຂາວໆ ອັນດົນລະ. ຕົວຕຶກຕົວນີ້ນີ້ເພິ່ນປະໄວ້ດົນລະ ຕົວນີ້ນະ ຕົວນີ້ ເຮົາຮູ້ຂໍ້ມູນຄ່າວໆ ແມ່ນເຈົ້າຂອງທຸລະກິດຕົວນີ້ມັນ ເພິ່ນເສຍຊີວິດຢູ່ຕະຫຼາດສີໄຄ ໂຕນັ້ນນະ ໂຕເປັນຕຶກໃຫຍ່ໆ ຕອນນັ້ນເຂົາເຈົ້າຍິງດຽວປະມານ 10 ປາຍຫຼັງ ໂອ້ 10 ປາຍປີຫຼັງ ປະມານນີ້ແຫຼະ. ເຮົາຮູ້ຂໍ້ມູນຄ່າວໆ ເປັນຫຍັງປະມານນັ້ນເນາະ ກໍເລີຍມາເວົ້າໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຖ້າເຮົາເວົ້າຫຍັງຜິດພາດປະການໃດກໍຂໍໂທດຂໍອະໄພເນາະ ຫຼືວ່າບາງທ່ານບາງຄົນກໍຈະຮູ້ຂໍ້ມູນແໜ້ນໜາກວ່າເຮົາກໍມີ ນີ້ເຮົາກໍຮູ້ຜ່ານໆ ຕາມການບອກເລົ່າມາ ມັນຫຍັງປະມານນັ້ນແຫຼະ. ເຮົາກໍມາເລົ່າຕໍ່ໃຫ້ທຸກທ່ານໄດ້ເບິ່ງໄດ້ຊົມໄດ້ຮັບຮູ້ນຳດຽວເນາະ. ດຽວເຮົາຍ່າງໄປເບິ່ງຂ້າງເບື້ອງນັ້ນບັດນີ້ ອັບເດດເບິ່ງທຸກຄົນ. ໂອ້ ຍົນຕົວໄປຫັ້ນ ຍົນ ໃກ້ກັບສະໜາມບິນເດ້ຕົວນີ້. ໄປ ຍ່າງໄປເບິ່ງໂຊນເບື້ອງນັ້ນບັດນີ້. ຂຶ້ນມາເກັບພາບມຸມສູງ ຂຶ້ນມາເຂດໂຮງແຮມຂອງຄົນຈີນຢູ່ເຂດນີ້ແຫຼະ ເຂດຊັງຈຽງ. ຂຶ້ນມາອັບເດດເລື້ອຍໆເນາະ ເຮົາຢູ່ເຂດນີ້ ເຮົາກໍເຮັດວຽກຢູ່ຂອບເຂດນີ້ແຫຼະ ເຮົາຈຶ່ງຂຶ້ນມາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆຢູ່ໃນຈຸດນີ້ ເຖິງການປ່ຽນແປງ. ຢູ່ນີ້ຍັງມີຫຼາຍຕຶກເນາະ ທີ່ຈະຂຶ້ນມາຢູ່ເຂດນີ້ນະ ທີ່ເຮົາຂຶ້ນໄວ້ໜຶ່ງ ປະມານສອງຕຶກ ຢູ່ຂອບເຂດມົງແມງນີ້ ຕຶກທີສາມ ຕຶກນັ້ນຂຶ້ນມາຕົວນີ້ລະ ນີ້ຂຶ້ນມາສ່ຳນີ້ລະ ສອງຕຶກນະ. ຍັງຂຶ້ນມາອີກປະມານສອງ ແຕ່ຕອນນີ້ຍັງຢູ່ຊັ້ນລຸ່ມຢູ່ ຍັງຢູ່ຊັ້ນພື້ນຖານຢູ່ລຸ່ມພຸ້ນອີກ. ເຂດນີ້ຕໍ່ໄປນີ້ຈະມີຄອນໂດຕຶກສູງຫຼາຍກວ່າໝູ່ ຢູ່ໃນຂອບເຂດນະຄອນຫຼວງວຽງຈັນນີ້. ຖັດຈາກເຂດເສດຖະກິດບຶງທາດຫຼວງເນາະ ແຕ່ວ່າຈຸດນັ້ນກຳລັງຈະເປັນເມືອງໃໝ່ ແຕ່ວ່າຖ້າຈຸດນັ້ນ ໂຄງການຈຸດນັ້ນເພິ່ນເຮັດແມ່ນຕົວນັ້ນທັນສະໄໝກວ່າ ແລ້ວກໍໃຫຍ່ຫຼາຍກວ່ານີ້ ແຕ່ວ່າຕອນນີ້ຕົວຈຸດນີ້ກຳລັງສ້າງກ່ອນເນາະ ຕົວນັ້ນຍັງບໍ່ທັນເທື່ອ ມີຢູ່ແຕ່ຍັງບໍ່ເຕັມເທື່ອເນາະ ເພິ່ນຍັງບໍ່ເຮັດເຂດນັ້ນເທື່ອ. ກຳລັງສ້າງສາພັດທະນາຫຼາຍໆຈຸດໃນນະຄອນຫຼວງວຽງຈັນເຮົາ ໂດຍການເຂົ້າມາເຮັດຂອງນັກລົງທຶນ ຕຶກໂຮງແຮມ ອາພາດເມັນ ໂຮງແຮມ ຫຍັງຕ່າງໆຫຼາກຫຼາຍ. ການພັດທະນາບໍ່ມີວັນຢຸດນິ່ງ. ຕົວນັ້ນກໍແລ້ວຫຼາຍແລ້ວ ຄົນຢູ່ບົນນັ້ນ ນີ້ ມື້ໜ້າຈຶ່ງໄປຖ່າຍອີກເນາະ. ສະພາບອາກາດຢູ່ນະຄອນຫຼວງວຽງຈັນມື້ນີ້ກໍມີຢູ່ຝຸ່ນ PM ເນາະ ແຕ່ວ່າບໍ່ຫຼາຍປານໃດ ກໍວ່າມີໄດ້ປະມານນີ້ ປະມານ 80 ເປີເຊັນ ເຮົາເບິ່ງຕາມການຄາດຄະເນຂອງສາຍຕາເຮົາ. ບາງມື້ 90 ໂອ້ ມືດເລີຍ. ເຮົາໄປຮອດຕຶກສູງໆນີ້ ນີ້ບໍ່ຢາກເຫັນລະ ຂຶ້ນມາແບບນີ້. ເຮົາຂຶ້ນມາເກັບພາບມຸມສູງໃນມື້ນີ້ໃຫ້ທຸກທ່ານໄດ້ເບິ່ງ ກໍຈະປະມານນີ້. ແຊບ ໂອ້ ນ້ຳຕາຈົນອອກ. ຄອນອັນ ໂອ້ ເບິ່ງ ເບິ່ງ ເບິ່ງນີ້ ທີ່ຄູນກໍມີຕຶກ. ເອົາ ປະມານນີ້ທຸກຄົນ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມ. ພົບກັນໃໝ່ໃນຄລິບຖັດໄປເນາະ. ສະບາຍດີ.